ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຄວາມສຳເລັດຂອງສະຫະກອນ ຊ່ວຍພັດທະນາເສດຖະກິດສັງຄົມຂອງຊາດຕາມທິດສີຂຽວ ແລະ ຍືນຍົງ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຜ່ານໄປບໍ່ພໍເທົ່າໃດປີ, ພັກລັດຖະບານໄດ້ຫັນແນວທາງການສ້າງສາປະເທດ, ຟື້ນຟູການຜະລິດຄືນໃໝ່, ມີນະໂຍບາຍຫັນໄປຊຸກຍູ້ສົ່ງເສີມການສ້າງຕັ້ງສະຫະກອນ ໃຫ້ກາຍເປັນບ່ອນເຕົ້າໂຮມຄວາມສາມັກຄີ, ກຳລັງການຜະລິດຂອງປະຊາຊົນໃຫ້ເຂັ້ມແຂງ, ເປັນພື້ນຖານສຳຄັນໃນການພັດທະນາເສດຖະກິດຂອງຊາດໃຫ້ເຂັ້ມແຂງ, ເຊັ່ນ ສະຫະກອນການຜະລິດ, ສະຫະກອນການຄ້າ, ສະຫະກອນສິນເຊື່ອ ແລະ ອື່ນໆ. ມີບາງສະຫະກອນກໍມີຊື່ສຽງກາຍເປັນແບບຢ່າງໃຫ້ຫຼາຍໜ່ວຍງານໄດ້ໄປຖອດຖອນບົດຮຽນນຳ, ເປັນຕົ້ນ ສະຫະກອນດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ. ຍ້ອນວຽກງານສະຫະກອນເປັນວຽກງານໃໝ່, ຜູ້ບໍລິຫານບໍ່ທັນມີບົດຮຽນໃນການຈັດການບໍລິຫານຄຸ້ມຄອງສະຫະກອນທີ່ດີ ແລະ ຖືກຕ້ອງ, ຈຶ່ງເຮັດໃຫ້ສະຫະກອນເຫຼົ່ານັ້ນບໍ່ຄ່ອຍປະສົບຜົນສຳເລັດປານໃດ ແລະ ໃນທີ່ສຸດກໍຄ່ອຍໆຈາງຫາຍໄປ. ແຕ່ນັ້ນ ມັນບໍ່ໄດ້ໝາຍຄວາມວ່າຮາກເຫງົ້າຂອງສະຫະກອນຈະໝົດໄປນຳ. ປັດຈຸບັນພັກລັດຖະບານຍັງຖືເອົາວຽກງານສະຫະກອນເປັນພາກສ່ວນໜຶ່ງທີ່ສຳຄັນຢູ່ຂອງລະບົບການພັດທະນາເສດຖະກິດແຫ່ງຊາດ, ໂດຍສະເພາະແມ່ນການສ້າງຕັ້ງຄະນະກຳມະການສົ່ງເສີມສະຫະກອນໃນຂົງເຂດວຽກງານກະສິກຳ ແລະ ສິ່ງແວດລ້ອມ. ຄະນະກຳມະການສົ່ງເສີມສະຫະກອນໄດ້ຮັບການສ້າງຕັ້ງຕາມຂໍ້ຕົກລົງຂອງທ່ານນາຍົກລັດຖະມົນຕີ ສະບັບເລກທີ 06/ນຍ ລົງວັນທີ 2 ເດືອນກຸມພາ 2026 ເຊິ່ງການອອກຂໍ້ຕົກລົງດັ່ງກ່າວ ແມ່ນການຜັນຂະຫຍາຍມາດຕາ 56 ແລະ ມາດຕາ 57 ຂອງກົດໝາຍວ່າດ້ວຍສະຫະກອນ, ເຊິ່ງໄດ້ກຳນົດກົງຈັກ, ບຸກຄະລາກອນ, ສິດ ແລະ ໜ້າທີ່ຂອງຄະນະກຳມະການສົ່ງເສີມສະຫະກອນ ເພື່ອຊຸກຍູ້ສົ່ງເສີມວຽກງານສະຫະກອນໃຫ້ເຊື່ອມສານເຂົ້າໃນວຽກງານ ກໍຄືແຜນພັດທະນາຂອງບັນດາຂະແໜງການທີ່ກ່ຽວຂ້ອງ. ເພື່ອເຮັດໃຫ້ກົນໄກໃນການຈັດຕັ້ງປະຕິບັດວຽກງານຊຸກຍູ້ສົ່ງເສີມສະຫະກອນ ຕິດພັນກັບໜ້າທີ່ຄວາມຮັບຜິດຊອບຂອງແຕ່ລະຂະແໜງການ ໃຫ້ສາມາດຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳ ແລະ ມີປະສິດທິພາບປະສິດທິຜົນ. ລ່າສຸດ, ວັນທີ 4 ມິຖຸນາ 2026 ຢູ່ນະຄອນຫຼວງວຽງຈັນ, ກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການສົ່ງເສີມສະຫະກອນຂຶ້ນ ເພື່ອຮັບຟັງການລາຍງານການຈັດຕັ້ງປະຕິບັດວຽກງານສະຫະກອນທີ່ຜ່ານມາ, ຮັບຮອງເອົາທິດທາງແຜນການໃນຕໍ່ໜ້າ, ຄົ້ນຄວ້າ ແລະ ປຶກສາຫາລືບາງບັນຫາທີ່ຍັງຄົງຄ້າງ ເພື່ອເຮັດໃຫ້ກົນໄກການຈັດຕັ້ງປະຕິບັດວຽກງານສະຫະກອນທີ່ຢູ່ໃນຄວາມຮັບຜິດຊອບຂອງແຕ່ລະຂະແໜງການ ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດ. ພາຍຫຼັງທີ່ກົດໝາຍວ່າດ້ວຍສະຫະກອນໄດ້ຖືກຮັບຮອງ ແລະ ປະກາດໃຊ້, ເພື່ອປະຕິບັດຕາມກົດໝາຍທີ່ກຳນົດໃນມາດຕາ 72 ວ່າດ້ວຍວັນສ້າງຕັ້ງສະຫະກອນ ແມ່ນວັນທີ 11 ພຶດສະພາ 1978. ດັ່ງນັ້ນ, ນິຕິບຸກຄົນ ແລະ ການຈັດຕັ້ງທີ່ກ່ຽວຂ້ອງ ຕ້ອງເຜີຍແຜ່ ແລະ ເຊື່ອມຊຶມວຽກງານສະຫະກອນໃຫ້ສັງຄົມຮັບຮູ້ຢ່າງກວ້າງຂວາງ, ອຳນວຍຄວາມສະດວກໃຫ້ແກ່ການດຳເນີນກິດຈະການຂອງສະຫະກອນ, ພ້ອມທັງປະຕິບັດ ແລະ ສ້າງນະໂຍບາຍຕາມທີ່ໄດ້ກຳນົດໄວ້ໃນກົດໝາຍ, ເພື່ອໃຫ້ສະຫະກອນໄດ້ເຂົ້າເຖິງການສົ່ງເສີມການເຂົ້າຫາແຫຼ່ງທຶນ ແລະ ນຳໃຊ້ຜະລິດຕະພັນຂອງສະຫະກອນ. ປັດຈຸບັນ, ກຸ່ມ ແລະ ສະຫະກອນໄດ້ເພີ່ມຂຶ້ນຢ່າງໄວວາ, ເຊິ່ງມີຈຳນວນກຸ່ມການຜະລິດທັງໝົດ 3,705 ກຸ່ມ ແລະ ສະຫະກອນມີຈຳນວນ 114 ສະຫະກອນ. ໃນນັ້ນມີຫົກປະເພດສະຫະກອນຄື ສະຫະກອນກະສິກຳ ແລະ ປ່າໄມ້ 58 ສະຫະກອນ, ສະຫະກອນສິນເຊື່ອ ແລະ ການເງິນຝາກປະຢັດ 32 ສະຫະກອນ, ສະຫະກອນການຄ້າ ເຈັດສະຫະກອນ, ສະຫະກອນຫັດຖະກຳ ແລະ ປຸງແຕ່ງ ສີ່ສະຫະກອນ, ສະຫະກອນບໍລິການ 13 ສະຫະກອນ ແລະ ສະຫະກອນອື່ນໆ. ແນວໃດກໍດີ, ຖອດຖອນໄດ້ບົດຮຽນລາຄາແພງຈາກບັນດາສະຫະກອນໃນເມື່ອກ່ອນ, ໂດຍສະເພາະແມ່ນການວາງແຜນບໍລິຫານຈັດການຄຸ້ມຄອງໃຫ້ດີ, ມີນະໂຍບາຍເໝາະສົມ, ທັງສອດຄ່ອງກັບແນວທາງນະໂຍບາຍຕາມທີ່ໄດ້ກຳນົດໄວ້ໃນກົດໝາຍ, ກໍຄືແນວທາງນະໂຍບາຍຂອງພັກລັດຖະບານ, ປາສະຈາກກຸ່ມກ້ອນ, ມີຄວາມຊື່ສັດໂປ່ງໃສ, ບໍ່ມີການສໍ້ໂກງ, ສາມາດກວດສອບໄດ້, ເຊື່ອວ່າຈະຊ່ວຍປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດສີຂຽວ ແລະ ຍືນຍົງຢ່າງແນ່ນອນ. ບົດຄວາມໂດຍ ຜາຕຸງ.